ຂັບຂີ່ມີວິໄນ, ເອົາໃຈໃສ່ປະຕິບັດກົດລະບຽບຈະລາຈອນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບເຂົ້າສູ່ລາຍການທຸກວັນສັນຈອນ ແລະ ທ່ານຜູ້ຊົມ, ມື້ນີ້ທີ່ເຫັນຢູ່ດ້ານຫຼັງ ເຫັນການສັນຈອນທີ່ແອອັດອັ່ງອໍ ນັ້ນກໍຄືບັນດາພໍ່ແມ່ປະຊາຊົນແມ່ນຊົມໃຊ້ເສັ້ນທາງນີ້ເພື່ອມາສູ່ກະຊວງແຮງງານ ແລະ ສະຫວັດດີການສັງຄົມ, ນັ້ນກໍເພື່ອລະດົມແຮງໃຈເປັນໜຶ່ງອັນດຽວກັນ ເພື່ອນຳເຄື່ອງທີ່ມາຊ່ວຍເຫຼືອຜູ້ທີ່ປະສົບໄພທີ່ແຂວງອັດຕະປືນັ້ນເອງ ທ່ານຜູ້ຊົມ. ເຊິ່ງວ່າບັນຍາກາດທາງໃນນັ້ນຈະມີຫຼາຍແຮງແຂ່ງຂັນຊ່ວຍກັນເພີ່ມກຳລັງຢ່າງໃດນັ້ນ, ຂໍເຊີນທ່ານຜູ້ຊົມໄປຕິດຕາມກັບລາຍການທຸກວັນສັນຈອນ. ທ່ານຜູ້ຊົມ, ອີງໃສ່ສະພາບເນື່ອງຈາກພາຍຸຝົນໄດ້ພັດຜ່ານ ສປປ ລາວ ອັນເຮັດໃຫ້ມີຝົນຕົກໜັກຕິດຕໍ່ກັນຫຼາຍວັນທົ່ວທັງທຸກພາກໃນລາວ. ທາງພາກເໜືອກໍມີບັນຫານ້ຳປ່າ ແລະ ດິນເຊາະເຈື່ອນຕາມສັນພູຕີນພູຕ່າງໆ. ສ່ວນພາກໃຕ້ກໍມີປະລິມານນ້ຳທີ່ລະບາຍບໍ່ທ່ວງທັນ, ໂດຍສະເພາະໃນຂົງເຂດປ່າຕົ້ນນ້ຳເຊປຽນ ເຊນ້ຳນ້ອຍ ທີ່ເມືອງສະໜາມໄຊ ແຂວງອັດຕະປື. ອີງຕາມການລາຍງານຈາກສື່ທ້ອງຖິ່ນໄດ້ກ່າວວ່າ ໃນຄ່ຳຄືນຂອງວັນທີ 23 ກໍລະກົດທີ່ຜ່ານມາ ເວລາປະມານ 20 ໂມງ ໄດ້ເກີດມີຮອຍຍຸບແຮງທີ່ສັນກັນນ້ຳຂອງເຂື່ອນໄຟຟ້າເຊປຽນເຊນ້ຳນ້ອຍ ແລະ ເຮັດໃຫ້ນ້ຳຈຳນວນກວ່າ 5,000 ລ້ານໂຕນໄຫຼທະລຸລົງຕາມແມ່ນ້ຳເຊປຽນ ແລະ ພື້ນທີ່ຮອບຂ້າງ. ທາງການແຂວງອັດຕະປືໄດ້ປະກາດໃຫ້ເມືອງສະໜາມໄຊເປັນພື້ນທີ່ໄພພິບັດສຸກເສີນ ແລະ ການນຳພາກລັດໄດ້ລະດົມອຳນາດການປົກຄອງ, ພະນັກງານ, ທະຫານ, ຕຳຫຼວດ ແລະ ກຳລັງພົນຈາກກອງພົນທີ 5 ນຳໃຊ້ເຮືອເຂົ້າຊ່ວຍເຫຼືອ ເລັ່ງຂົນຍ້າຍປະຊາຊົນອອກຈາກພື້ນທີ່ໄພພິບັດຢ່າງຮີບດ່ວນ. ນອກຈາກນີ້ ທາງສູນກາງຈະນຳສົ່ງຍົນເຮລິຄອບເຕີໄປສົມທົບເພື່ອກອບກູ້ ແລະ ຊ່ວຍເຫຼືອປະຊາຊົນຕື່ມອີກ. ສ່ວນຄວາມເສຍຫາຍແມ່ນຍັງບໍ່ສາມາດປະເມີນຄ່າ. ສ່ວນສື່ປະເພດຕ່າງໆ ກໍໄດ້ຊ່ວຍກັນລະດົມແຮງກຳລັງສຸມໃສ່ ເພື່ອຄົ້ນຄວ້າຫາວິທີທາງຕ່າງໆ ທີ່ຈະຊ່ວຍເຫຼືອບັນດາຜູ້ປະສົບໄພດັ່ງກ່າວ ແລະ ທາງສຳນັກງານນາຍົກລັດຖະມົນຕີ ກໍໄດ້ອອກແຈ້ງການເລກທີ 1105 ຫສນຍ ລົງວັນທີ 23 ກໍລະກົດ ປະກາດເຂດປະສົບໄພນ້ຳຖ້ວມຂອງເມືອງສະໜາມໄຊ ແຂວງອັດຕະປື ເປັນເຂດປະສົບໄພພິບັດສຸກເສີນລະດັບຊາດ, ພ້ອມທັງມອບໃຫ້ກະຊວງແຮງງານ ແລະ ສະຫວັດດີການສັງຄົມ ສົມທົບກັບກະຊວງປ້ອງກັນປະເທດ ແຂວງອັດຕະປື ແລະ ພາກສ່ວນທີ່ກ່ຽວຂ້ອງ ຮີບຮ້ອນແຕ່ງຕັ້ງຄະນະຮັບຜິດຊອບ ເພື່ອປັນໃຈກາງໃນການປະສານງານ, ທ້ອນໂຮມເອົາທຶນຮອນ ແລະ ວັດຖຸປັດໄຈຈາກທຸກພາກສ່ວນຂອງລັດ ທັງສູນກາງ ແລະ ທ້ອງຖິ່ນ, ພາກເອກະຊົນ, ຜູ້ປະກອບການ, ອົງການຈັດຕັ້ງສາກົນປະຈຳ ສປປ ລາວ ແລະ ພໍ່ແມ່ປະຊາຊົນຜູ້ມີນ້ຳໃຈສັດທາ. ສຳລັບທຶນ ແລະ ວັດຖຸສິ່ງຂອງທີ່ລະດົມໄດ້ ແມ່ນໃຫ້ມອບລວມຢູ່ສູນຫ້ອງການຄະນະກຳມະການປ້ອງກັນ ແລະ ຄວບຄຸມໄພພິບັດແຫ່ງຊາດ, ກະຊວງແຮງງານ ແລະ ສະຫວັດດີການສັງຄົມ. ສຳລັບທ້ອງຖິ່ນແມ່ນໄປມອບຢູ່ຫ້ອງວ່າການປົກຄອງແຂວງ. ເຂື່ອນກັນນ້ຳເນາະ ຢູ່ເຊປຽນເຊນ້ຳນ້ອຍ ຖືກພັງ ຫຼືວ່າຖືກແຕກ ໄດ້ເຮັດໃຫ້ຊີວິດຊັບສິນ ກໍຄືໃນເມືອງສະໜາມໄຊນັ້ນ ມີຄວາມຫຍຸ້ງຍາກ ແລະ ກໍມີເຫດການທີ່ວ່າພໍ່ແມ່ປະຊາຊົນບໍ່ມີບ່ອນທີ່ຢູ່ອາໄສ ແລ້ວກໍມີຜູ້ລົ້ມຫາຍຕາຍໄປ, ຜູ້ຫາຍສາບສູນ. ເຖິງປັດຈຸບັນນີ້ກໍຍັງເກັບກູ້ກັນຢູ່ ຊຶ່ງໃນວັນທີ 23 ຈາກນັ້ນມາແລ້ວ ກໍພວກເຮົາກໍໄດ້ລົງໄປເບິ່ງພໍ່ແມ່ປະຊາຊົນທີ່ຖືກຜົນກະທົບ ໂດຍສະເພາະກໍແມ່ນວ່າໄດ້ການຮ່ວມໄມ້ຮ່ວມມືຂອງພາກສ່ວນຕ່າງໆ ໂດຍສະເພາະເບື້ອງຕົ້ນກໍແມ່ນຢູ່ແຂວງອັດຕະປື ໝົດແຂວງເພິ່ນແມ່ນມາຊ່ວຍກັນ ທີ່ແມ່ນທັງທະຫານ ທີ່ແມ່ນຕຳຫຼວດ ທີ່ແມ່ນພະແນກການຕ່າງໆ ຫຼືວ່າແຂວງຈຳປາສັກ ຫຼືວ່າແຂວງເຊກອງ ສາລະວັນ ບັນດາແຂວງຢູ່ໃກ້ຄຽງ ໃຫ້ການຮ່ວມໄມ້ຮ່ວມມື ແລ້ວກໍກູ້ຊ່ວຍຊີວິດຂອງປະຊາຊົນໄດ້ຫຼາຍພັນຄົນ ກັບເຂົ້າມາຢູ່ບ່ອນທີ່ສະຫງົບປອດໄພ. ສະນັ້ນ ການກະທົບ ເຫດການດັ່ງກ່າວກໍແມ່ນວ່າບໍ່ແມ່ນຄວາມຫວັງຂອງຜູ້ໃດເນາະ, ໝາຍຄວາມວ່າເຫດເກີດສຸກເສີນ, ບັນດາກະຊວງ, ອົງການຕ່າງໆ ຢູ່ທັງສູນກາງ ແລະ ທ້ອງຖິ່ນ, ຕະຫຼອດເຖິງບັນດາທຸລະກິດ, ພາກສ່ວນຫ້າງຮ້ານ, ລວມເຖິງບຸກຄົນ ກໍໄດ້ພ້ອມກັນມອບເຄື່ອງມອບຂອງ, ມອບປັດໄຈວັດຖຸເງິນຄຳຢ່າງຫຼວງຫຼາຍ. ສະນັ້ນໃນມື້ນີ້ເຮົາກໍແມ່ນຖະແຫຼງຂ່າວເຮັດຈັ່ງໃດໃຫ້ການລະດົມທຶນດັ່ງກ່າວ ໃຫ້ນັບມື້ນັບຫຼາຍ ແລ້ວກໍຜູ້ຮັບ ກໍແມ່ນທາງກະຊວງແຮງງານການສັງຄົມ ຫຼື ຄະນະກຳມະການໄພພິບັດແຫ່ງຊາດຂອງເຮົານີ້ ຮັບມາແລ້ວຕ້ອງໄປມອບ ແລ້ວກໍໄປຮອດຜູ້ທີ່ຖືກຜົນກະທົບຢ່າງແທ້ຈິງ ແລ້ວກໍມີຄວາມຮັບຜິດຊອບເກັບມ້ຽນວັດຖຸສິ່ງຂອງຕ່າງໆ ທີ່ໄດ້ຮັບຈາກບັນດາພໍ່ແມ່ປະຊາຊົນ, ຫ້າງຮ້ານ ແລະ ທຸລະກິດຕ່າງໆ ໃນທົ່ວປະເທດ, ເຮັດຈັ່ງໃດໃຫ້ເຮົາສາມາດນຳເຄື່ອງດັ່ງກ່າວໄປຮອດໄປເຖິງ. ຊຶ່ງປັດຈຸບັນນີ້ກໍມີຫຼາຍບໍລິສັດ, ຫຼາຍພາກສ່ວນ, ຫຼາຍກະຊວງທີ່ໄດ້ມາມອບ ນັບແຕ່ມື້ກ່ອນພຸ້ນມາ ຈົນມື້ນີ້ກໍຖືວ່າກໍນັບມື້ນັບຫຼາຍຂຶ້ນ. ບັນດາຕ່າງແຂວງກໍໂທມາວ່າຈະມອບຢູ່ໃສເນາະ ແລະ ຈະເຮັດແນວໃດ. ອັນນີ້ຂ້າພະເຈົ້າກໍໄດ້ໂທ ແລ້ວກໍໄດ້ຮັບ ແລ້ວກໍໄດ້ອະທິບາຍວ່າມອບຢູ່ແຂວງດັ່ງກ່າວກໍໄດ້ ແລ້ວກໍຈຶ່ງມາມອບໃຫ້ຢູ່ກະຊວງແຮງງານ ຫຼືວ່າຄັນວ່າຢູ່ທາງໃຕ້ກໍມອບໃຫ້ທາງແຂວງອັດຕະປື ຫຼືວ່າເປັນເງິນກໍມອບເຂົ້າຕາມບັນຊີນັ້ນ. ໂອ້ ເຂື່ອນເຊປຽນແຫ່ງນີ້ມີຮອຍອະດີດ ຫຼາຍຮ້ອຍຊີວິດທີ່ຕິດອຸທົກກະໄພ ທະລາໄຫຼເດືອດ ທັດຖົມຈົມສູນຫາຍໄປ ເດັກນ້ອຍຜູ້ໃຫຍ່ ອາໄລຫ່ວງຄະນຶງຫາ. ພວກຂ້າພະເຈົ້າມີຄວາມເຊື່ອໝັ້ນສຸດວ່າທາງກະຊວງແຮງງານສະຫວັດດີການສັງຄົມ ກໍຄືຄະນະຊ່ວຍເຫຼືອແຂວງອັດຕະປືຄັ້ງນີ້ ຈະນຳເອົາເຄື່ອງໃຊ້ຕ່າງໆ ພ້ອມດ້ວຍເງິນວັດຖຸປັດໄຈນີ້ໄປສົ່ງເຖິງພໍ່ແມ່ປະຊາຊົນຜູ້ທີ່ໄດ້ຮັບເຄາະຮ້າຍດັ່ງກ່າວນັ້ນ. ແລະ ອັນທີໜຶ່ງ ພວກຂ້າພະເຈົ້າກໍຍັງໄດ້ເອົາທີມງານຂອງກະຊວງ ນັກວິຊາການຈຳນວນໜຶ່ງ ກ່ຽວກັບເລື່ອງການນຳໃຊ້ຍົນບໍ່ມີຄົນຂັບ ແລະ ການນຳໃຊ້ໂຄມໄຟທີ່ໃຊ້ພະລັງແສງຕາເວັນນັ້ນ ລົງໄປແຂວງອັດຕະປື ເພື່ອສົມທົບກັບທາງພະແນກວິທະຍາສາດເຕັກໂນໂລຊີແຂວງອັດຕະປືນັ້ນ ຊ່ວຍປະຊາຊົນຢູ່ກັບບ່ອນ ກັບສະຖານທີ່ນັ້ນ. ນ້ຳໃສ ຫຼື ໄກແຂວງອັດຕະປື ເຫັນເຂົາອອກສື່ ເຫັນແລ້ວອົດກັ້ນນ້ຳຕາ ເພື່ອນຝູງພີ່ນ້ອງໜີຕາຍຢູ່ເທິງຫຼັງຄາ ນ້ຳອ່າງລົ້ນມາ ຈາກຟ້າເຂັ່ນຂ້າຊາວດິນ. ເຈົ້າ ແລະ ທ່ານຜູ້ຊົມ ນີ້ກໍຄືບັນຍາກາດການຮ່ວມແຮງຮ່ວມໃຈກັນໃນການຊ່ວຍເຫຼືອຜູ້ປະສົບໄພໃນຄັ້ງນີ້ເນາະທ່ານຜູ້ຊົມ. ແລະ ໃນຕອນນີ້ກໍແມ່ນພະນັກງານຈາກກະຊວງແຮງງານ ແລະ ສະຫວັດດີການສັງຄົມ ເພິ່ນກຳລັງຂຸ້ນຂ້ຽວເນາະ ຂົນເຄື່ອງ ເພື່ອວ່າຈະນຳເຄື່ອງຂອງທີ່ບັນດາພໍ່ແມ່ປະຊາຊົນນຳມາບໍລິຈາກໃນຄັ້ງນີ້ຫັ້ນເນາະ ສົ່ງໄປສູ່ແຂວງອັດຕະປື. ເຈົ້າ ທ່ານຜູ້ຊົມ ໃນຕອນນີ້ເຮົາກໍຢູ່ກັບອີກໜຶ່ງຄອບຄົວ ຫຼືວ່າໜຶ່ງແຮງໃຈ ທີ່ວ່າຈະສົ່ງກຳລັງໃຈໄປສູ່ເຂດຜູ້ປະສົບໄພຫັ້ນເນາະ. ສະບາຍດີອ້າຍ. ເຈົ້າ ສະບາຍດີ. ເຈົ້າ ຢາກໃຫ້ອ້າຍແນະນຳຕົວເອງເນາະ ວ່າມາແຕ່ໃສ ຊື່ຈັ່ງໃດ? ຂ້າພະເຈົ້າ ປອ ວິລະສິດ ນາງພົມສະຫວັນ ມາຈາກສະຖາບັນຄົ້ນຄວ້າຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເນາະ ໂດຍຂຶ້ນກັບກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ເຈົ້າ ເນາະ ແລະ ໃນການຮ່ວມແຮງຮ່ວມໃຈກັນຄັ້ງນີ້ນີ້ ເຮົາມີຄວາມຮູ້ສຶກຢ່າງໃດແດ່? ເນາະ ກ່ອນອື່ນໝົດເນາະ ຂ້າພະເຈົ້ານະ ໃນນາມປະຊາຊົນລາວເນາະ ກໍຖືວ່າສະແດງຄວາມຮູ້ບຸນຄຸນຕໍ່ກັບບັນດາພໍ່ແມ່ພີ່ນ້ອງປະຊາຊົນລາວເຮົາເນາະ ທົ່ວທຸກພາກເນາະ ທີ່ວ່າໄດ້ໃຫ້ການຊ່ວຍເຫຼືອເນາະ ເສຍສະຫຼະ ແລະ ຮ່ວມແຮງໃນການເສຍສະຫຼະຊ່ວຍເຫຼືອເນາະ ປະຊາຊົນເຮົາທາງພາກໃຕ້ໃນຄັ້ງນີ້ເນາະ. ຂ້າພະເຈົ້າຊື່ ສຸກ ສະດາຈັນ ເນາະ ມາຈາກພາກສ່ວນສະຖາບັນຄົ້ນຄວ້າກະສິກຳປ່າໄມ້ແຫ່ງຊາດເນາະ ກະຊວງກະສິກຳປ່າໄມ້ເນາະ ເຊິ່ງວ່າຂ້າພະເຈົ້າກໍມີຄວາມເປັນຫ່ວງເປັນໃຍເຖິງບັນດາພີ່ນ້ອງປະຊາຊົນ ທີ່ໄດ້ຮັບເຄາະຮ້າຍທາງແຂວງອັດຕະປືເນາະ ຈຶ່ງໄດ້ຮວມອັນນ່າ ເຄື່ອງໃຊ້ເຄື່ອງສອຍກັບອັນນ່າ ກັບໝູ່ເນາະ ມາຊ່ອຍເນາະ. ເຈົ້າ ສຳລັບອັນນ່າ ຂ້າພະເຈົ້າກະຢາກເຊີນຊວນພໍ່ແມ່ປະຊາຊົນເນາະ ເບິດທຸກຄົນເນາະ ມາຊ່ວຍກັນເລັກໆນ້ອຍໆກະດີເນາະ ແລ້ວກະເພິ່ນກະມີຈຸດອັນນ່າ ຮັບເຄື່ອງ ມີຫຼາຍໆຈຸດເນາະ. ອັນນີ້ກະແມ່ນຢູ່ກະຊວງແຮງງານເນາະ ເຈົ້າ ແລ້ວກະມີຢູ່ຈຸດຮັບເຄື່ອງຢູ່ອັນນ່າ ໜ່ວຍກູ້ໄພຕ່າງໆເນາະ ເຈົ້າ. ຕາມແຕ່ທາງສະດວກ. ເຈົ້າ ເຈົ້າ ຄືວ່າຜູ້ໃດສາມາດສະດວກຢູ່ຈຸດໃດກໍສາມາດເອົາໄປ ເຈົ້າ ໄວ້ໃນຈຸດນັ້ນໄດ້ເນາະ ເພາະວ່າວຽກງານໂຕນີ້ຖືວ່າເປັນວຽກງານທີ່ໃຫຍ່ເນາະ ແບບວ່າພວກເຮົາທຸກຄົນກໍຖືວ່າຫ້າວຫັນ ແລ້ວກໍສຸມໃສ່ເພື່ອໃຫ້ກຳລັງໃຈແກ່ຜູ້ປະສົບໄພນັ້ນເນາະ. ເຈົ້າ ຂໍຂອບໃຈຫຼາຍ. ເຈົ້າ ຂອບໃຈ ຂອບໃຈ. ຄືດັ່ງຫຼາຍໆຄົນໄດ້ຮູ້ຜ່ານມາ ໃນ 4-5 ມື້ຫຼັງນີ້ເນາະ ຢູ່ໃນແຂວງອັດຕະປື ເມືອງສະໜາມໄຊ ໄດ້ເກີດມີໄພພິບັດນ້ຳຖ້ວມເນາະ ເຮັດໃຫ້ປະຊາຊົນເຮົາສູນເສຍຊີວິດ ແລ້ວກະເຈັບເປັນ ເຮືອນຊານບ້ານຊ່ອງຖືກເພພັງ. ສະນັ້ນ ຂ້າພະເຈົ້າໃນນາມຕາງໜ້າໃຫ້ບໍລິສັດແສງວິໄສ ແລ້ວກະກຸ່ມບໍລິສັດແສງວິໄສຍິມເນາະ ຂໍສະແດງຄວາມເສົ້າໂສກ ຂໍແບ່ງປັນຄວາມທຸກໂສກເນາະ ນຳອ້າຍນ້ອງແຂວງອັດຕະປືເນາະ. ຄັ້ງນີ້ຂ້າພະເຈົ້າກໍໄດ້ມີປັດຈຸປັດໄຈ ເຄື່ອງໃຊ້ຄອບຄົວປະຈຳວັນ ເພື່ອໄປໃຫ້ພີ່ນ້ອງທາງແຂວງອັດຕະປື ເມືອງສະໜາມໄຊ ເພື່ອໄດ້ແບ່ງເບົາ ແລະ ໃຫ້ທຸກຄົນນີ້ອົດທົນ ສູ້ໆ ເຮັດຈັ່ງໃດກໍຂໍໃຫ້ຜ່ານວິກິດໂຕນີ້ໄປໃຫ້ໄດ້. ໃນການເກີດໄພພິບັດໃນຄັ້ງນີ້ ຖືວ່າເປັນຄັ້ງທີ່ຮ້າຍແຮງໃນຮອບຫຼາຍທົດສະວັດຂອງລາວ, ແຕ່ໃນນີ້ກໍບໍ່ເປັນອຸປະສັກໃດໆທີ່ຈະເຮັດໃຫ້ກຳລັງ ແລະ ຈິດໃຈຂອງພີ່ນ້ອງຊາວລາວເຮົາຫຼຸດລົງ. ທ່ານຜູ້ຊົມທີ່ເຄົາລົບ, ອີງຕາມການລາຍງານຈາກທາງເຈົ້າແຂວງ ແຂວງອັດຕະປື ໃນວັນທີ 28 ກໍລະກົດທີ່ຜ່ານມາ ກ່າວເຖິງສະພາບນ້ຳຖ້ວມ ແລະ ຕົວເລກຜູ້ເສຍຊີວິດຢູ່ 13 ໝູ່ບ້ານຂອງເມືອງສະໜາມໄຊ ແຂວງອັດຕະປື, ຕາງໜ້າຄະນະພັກອຳນາດການປົກຄອງແຂວງອັດຕະປື ໄດ້ລາຍງານສະພາບນ້ຳຖ້ວມໂດຍຫຍໍ້ ໃຫ້ທ່ານລັດຖະມົນຕີ, ຫົວໜ້າຫ້ອງການສຳນັກງານນາຍົກລັດຖະມົນຕີຮັບຊາບ. ຕົວເລກຜູ້ເສຍຊີວິດມາຮອດວັນທີ 28 ກໍລະກົດ ປີ 2018 ລວມທັງໝົດແປດຄົນ. ຕົວເລກຜູ້ທີ່ສູນຫາຍຍັງບໍ່ຮູ້ຂ່າວ ມີຈຳນວນ 123 ຄົນ. ສະພາບການຊອກຄົ້ນຫາ, ໜ່ວຍກູ້ໄພຊອກຄົ້ນຫາຍັງພົບອຸປະສັກ ແລະ ຄວາມຫຍຸ້ງຍາກພໍສົມຄວນ ເພາະເນື້ອທີ່ທີ່ຖືກນ້ຳຖ້ວມ ພາຍຫຼັງນ້ຳລົດລົງແລ້ວ ແຕ່ຍັງມີຂີ້ຕົມສູງປະມານ 50 ເຊັນຕີແມັດ. ສະພາບປະຊາຊົນທີ່ປະສົບໄພ, ທາງຄະນະນຳແຂວງອັດຕະປື ພ້ອມດ້ວຍຄະນະນຳຂອງເມືອງ ກໍໄດ້ລົງຕິດຕາມຢ້ຽມຢາມປະຊາຊົນອົບພະຍົບຈາກຈຸດຕ່າງໆເປັນປົກກະຕິ, ພ້ອມທັງໄດ້ຈັດແພດໝໍຕິດຕາມຢູ່ປະຈຳ ເພື່ອຕິດຕາມສຸຂະພາບຢ່າງໃກ້ຊິດ. ນອກນີ້ຍັງມີພີ່ນ້ອງຮ່ວມຊາດຈາກຕ່າງແຂວງໃນທົ່ວປະເທດຫຼັ່ງໄຫຼມອບເຄື່ອງອຸປະໂພກ ແລະ ບໍລິໂພກ ແກ່ຜູ້ປະສົບໄພຢ່າງບໍ່ຂາດສາຍ, ເຮັດໃຫ້ປະຊາຊົນມີກຳລັງໃຈດີຂຶ້ນເປັນກ້າວໆ. ແລະ ໃນປັດຈຸບັນນີ້ ແຂວງກໍຍັງໄດ້ສືບຕໍ່ມອບເງິນຊ່ວຍເຫຼືອໃຫ້ແຕ່ລະຄອບຄົວ, ຖືວ່າເປັນການບັນເທົາທຸກເບື້ອງຕົ້ນ. ສ່ວນລາຍລະອຽດອື່ນໆນັ້ນ, ທາງລາຍການທຸກວັນສັນຈອນ ຈະຮ່ວມກັບບັນດາລາຍການພິເສດຂອງສະຖານີໂທລະພາບແຫ່ງຊາດ ຕິດຕາມການລາຍງານແຕ່ລະໄລຍະ ເພື່ອເຮັດແນວໃດພວກເຮົາຈະຜ່ານພົ້ນວິກິດການທີ່ຮ້າຍແຮງນີ້ໄປພ້ອມໆກັນ. ພວກເຮົາໂດຍພາຍໃຕ້ສື່ໂທລະພາບແຫ່ງຊາດລາວ ຂໍສົ່ງກຳລັງໃຈນີ້ເພື່ອໄປສູ່ພີ່ນ້ອງເມືອງສະໜາມໄຊ ກໍຄືຊາວອັດຕະປື ແລະ ຊາວລາວທຸກຄົນ. ຂໍຂອບໃຈພາບຈາກພາບຂ່າວພາຍໃນ ແລະ ຕ່າງປະເທດ. ຂໍຂອບໃຈສື່ YouTube, Facebook ແລະ Google ທີ່ອຳນວຍຄວາມສະດວກ. ພົບກັນໄດ້ໃໝ່ໃນໂອກາດໜ້າ. ສະບາຍດີ.